ການລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ທີ່ໄດ້ລາຍງານເຫດການແຜ່ນດິນໄຫວ ຈຸດສູນກາງຢູ່ບໍລິເວນສອງເມືອງຂອງແຂວງບໍ່ແກ້ວ ລະດັບ 1.5 ຫາ 1.9 ລິກເຕີ. ຕາມການລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງໃຫ້ຮູ້ໃນວັນທີ 13 ພຶດສະພາ 2025 ວ່າ ເກີດມີເຫດການແຜ່ນດິນໄຫວໃນຂອບເຂດທົ່ວປະເທດລາວ ທີ່ສະຖານີກວດຈັບແຜ່ນດິນໄຫວ ໄດ້ກວດພົບສັນຍານການເກີດແຜ່ນດິນໄຫວພາຍໃນປະເທດຈຳນວນສອງຄັ້ງ ໃນບໍລິເວນເມືອງຕົ້ນເຜິ້ງ ແລະ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໃນວັນທີ 13 ພຶດສະພາ ໃນເວລາ 1 ໂມງ 42 ນາທີ ແລະ 3 ໂມງ 23 ນາທີ. ຈຸດສູນກາງແມ່ນຢູ່ເສັ້ນຂະໜານທີ່ 20,488 ອົງສາເໜືອ ແລະ ເສັ້ນແວງທີ່ 100,139 ຕາເວັນອອກ ແລະ ເສັ້ນຂະໜານທີ່ 20,383 ເໜືອ ແລະ ເສັ້ນແວງທີ່ 100,788 ເໜືອ. ຂະໜາດຄື້ນແມ່ນ 1.5 ແລະ 1.9 ລິກເຕີ ຢູ່ໃນຄວາມເລິກລົງໄປຂອງພື້ນດິນ 1 ແລະ 7 ກິໂລແມັດ. ສ່ວນແຮງສັ່ນສະເທືອນຂອງແຜ່ນດິນໄຫວໃນຄັ້ງນີ້ ບຸກຄົນທົ່ວໄປແມ່ນບໍ່ຮັບຮູ້ໄດ້ເຖິງແຮງສັ່ນສະເທືອນ, ມີແຕ່ເຄື່ອງວັດແທກທີ່ສາມາດກວດພົບສັນຍານ. ແຕ່ເຖິງຢ່າງໃດກໍຕາມ, ກົມອຸຕຸນິຍົມ ແລະ ອຸທົກກະສາດ ຍັງຈະສືບຕໍ່ຕິດຕາມກວດສອບຈຸດເກີດເຫດຢ່າງຕໍ່ເນື່ອງ.